ສະບາຍດີເນາະ, ພົບກັນອີກຄັ້ງເນາະ ກັບຄລິບທາງຮ້ານເກມ BC ຫຼວງພະບາງເນາະ. ມື້ນີ້ເຮົາຈະມາແນະນຳກ່ຽວກັບ Windows ເນາະ, Windows 10 ເນາະ ອອກໃໝ່ເນາະ. ເຊິ່ງຈາກຄາວທີ່ແລ້ວເນາະ ເຮົາໄດ້ແນະນຳ Windows 10 ເນາະ ຕົວໃໝ່ລະບົບ 32 ບິດໄປແລ້ວເນາະ. ຄັ້ງນີ້ເຮົາຈະມາແນະນຳກ່ຽວກັບ Windows ເນາະ 10 ລະບົບ 64 ບິດເນາະ, ເປັນ Windows 10 Enterprise ເນາະ ລະບົບ 64 ບິດເນາະ. ຊຶ່ງລະບົບ Windows ນີ້ກໍມີຂໍ້ດີມັນຄືສາມາດດຶງແຣມຂຶ້ນມາໃຊ້ໄດ້ສູງສຸດເຕັມທີ່ເນາະ, 16 ກິກກໍ 16 ກິກເຕັມເລີຍເນາະ. ແລະ ຈຸດເດັ່ນແມ່ນ Windows ນີ້ມີລາຍເຊັນເນາະ. ເຊິ່ງເຮົາຈະໄປເບິ່ງກ່ຽວກັບໜ້າຕ່າງຂອງ Windows ກັນເລີຍເນາະ. ໜ້າຕ່າງຂອງ Windows ໜ້າຕ່າງແຜ່ນມັນຈະເປັນແບບນີ້ເນາະ. ດຽວເຮົາຈະທຳການປິດຕົວນີ້ໄປເນາະ. ເຮົາທຳການເປີດດ້ວຍໂປຣແກຣມຕົວນີ້. ໜ້າຕ່າງຂອງມັນຈະເປັນແບບນີ້ເນາະ, Windows 10 Enterprise ເນາະ. ອັນນີ້ນະ Windows 10 Enterprise ຈາກຮ້ານເກມ BC ເນາະ ຫຼວງພະບາງເນາະ. Windows ນີ້ນີ້ ມັນມີຄວາມຈຸເນາະ, ເວລາເຮົາລົງໄປນີ້ 16 ກິກເນາະ, ແຕ່ໃນທີ່ນີ້ເຮົາໄດ້ລົງໂປຣແກຣມຫຼາກຫຼາຍເນາະ, ເຊັ່ນທີ່ເຫັນນີ້ເນາະ. ແລະ ຈຸດເດັ່ນແມ່ນລົງເກມເນາະ, PES 2016 ເນາະ, Euro ເນາະ, ເຊິ່ງມີຢູ່ເກືອບ 7 ກິກເນາະ. ສະແດງວ່າໂປຣແກຣມລົງທັງໝົດນີ້ກະປະມານ 20 ກິກເນາະ, ລອງໄປເສີມໃສ່ ເຮັດໃຫ້ຄວາມສົມບູນເນາະ. ເຊິ່ງເໝາະສົມສຳລັບຫຼາຍໆຄົນເນາະ ທີ່ມີຄວາມຈຸຊ່ອງຊີທີ່ໜ້ອຍເນາະ. ໃນທີ່ນີ້ Windows ນີ້ກໍຮອງຮັບຫຼາຍແບບເນາະ, ເຊັ່ນ ໂປຣແກຣມແຕ້ມແບບເນາະ, 2D 3D ເນາະ, AutoCAD ຫຼື SketchUp ເນາະ, ແມ້ແຕ່ໂປຣແກຣມ Photoshop ບໍເນາະ, ເຮົາກໍລົງໄດ້ເນາະ, ມັນກໍຮັບຊັບພອດໝົດເນາະ. ຫຼື Sony Vegas Pro ເນາະ 2013 ເນາະ, ໂຕນີ້ນີ້ຮອງຮັບສະເພາະແຕ່ 64 ບິດເທົ່ານັ້ນເນາະ, ກໍສາມາດຕິດຕັ້ງລົງໄດ້ໃນເຄື່ອງນີ້ເນາະ. ຫຼືໂປຣແກຣມຕ່າງໆເນາະ ທີ່ບຶ້ນແຜ່ນ ເຊັ່ນ ໂປຣແກຣມ ISO ບໍເນາະ, ຫຼືວ່າໂປຣແກຣມ Diamond Light Tool ແລະ ໂປຣແກຣມສ້າງໜັງວິດີໂອເນາະ, ໂຕນີ້ເນາະ Wondershare ນີ້ເນາະ ກໍຮອງຮັບໄດ້ເນາະ. ເຊິ່ງເຮົາຈະໄປເບິ່ງສະພາບໂດຍລວມຂອງ Windows ເນາະ, ເຮົາສາມາດຄລິກຂວາປັບໄດ້ເນາະ, ໂໝດນີ້. ເຫັນວ່າໂໝດຂອງມັນກໍແຕກຕ່າງເນາະ. ເຮົາກໍຈະເຫັນເນາະ ລະບົບຂອງມັນເນາະ, ເຊັ່ນ ເຮົາຕັ້ງ Display ບໍເນາະ ຫຼືເຂົ້າມາ Storage ເນາະ. ໜ້າຕ່າງຂອງມັນກໍຈະແຕກຕ່າງເລື່ອງສີເນາະ ຈາກ Windows ໂຕຄັ້ງທີ່ແລ້ວເນາະ, Windows 10 32 ບິດເນາະ. ສາມາດປັບໂໝດເນາະ, ໃສ່ຮູບພາບຫຍັງຕ່າງໆໄດ້ເນາະ, Lock Screen ຫຍັງເນາະ. ສ່ວນໃນໂໝດໂຕນີ້ມັນກໍມີປຸ່ມ Start ເນາະ, ສຳລັບເປີດໂປຣແກຣມເນາະ ທີ່ເຮົາເຄີຍເອີ້ນຂຶ້ນມາໃຊ້ ຫຼືແອັບເນາະ ທີ່ມີໂປຣແກຣມຕ່າງໆເນາະ ທີ່ເຮົາເຄີຍລົງໄປນັ້ນ ຈະຢູ່ໃນນີ້ເນາະ, ສາມາດເປີດຂຶ້ນມາໄດ້ເນາະ. ແລ້ວມີ Search ນີ້ເນາະ ສຳລັບຕັ້ງຄ່າເນາະ ຫຼືຊອກເວັບເນາະ. ພິເສດຂອງມັນແມ່ນມີປຸ່ມພວກນີ້ເນາະ, Command Prompt ເນາະ, Admin ພວກນີ້ເນາະ. ປຸ່ມ Command Prompt ນີ້ມີໝົດເນາະ, Run ຫຼືວ່າຕ່າງໆມີຢູ່ນີ້ເນາະ. ເຊິ່ງນອກຈາກນີ້ໂປຣແກຣມພິມດີດເນາະ, ພິມເອກະສານຫຍັງກໍຕິດຕັ້ງໄດ້ເນາະ, ຫຼືໂປຣແກຣມອິນເຕີເນັດຕ່າງໆເນາະ. ເຮົາໄປເບິ່ງໂດຍລວມຂອງມັນເນາະ. ຖ້າເວລາເຂົ້າໜ້າຕ່າງເນາະ, ມັນກໍຈະເຂົ້າມາໃນໜ້າຕ່າງລັກສະນະນີ້, ເຫັນຮາດດິສ ແລະ ຂໍ້ມູນທຸກຢ່າງຂອງເຮົາເນາະ. ເຂົ້າໄປເປີດ ມັນກໍຈະມີ Windows ເປັນສີເຫຼືອງເນາະ, ກ່ຽວກັບໂຟນເດີເນາະ, ຂໍ້ມູນຮູບພາບເນາະ, ສາມາດເປີດຂຶ້ນເຫັນໄດ້ເລີຍເນາະ ຫຼືແມ້ແຕ່ຮູບພາບເນາະ, ແບບນີ້ເຮົາກໍສາມາດເປີດເຫັນໄດ້ເລີຍເນາະ. Windows ນີ້ມັນບູດໄວເນາະ, ຂໍ້ດີຂອງມັນກໍໜຶ່ງກໍແມ່ນມັນບູດໄວເນາະ. ອີກຈຸດໜຶ່ງເນາະ ຄືວ່າ Windows ນີ້ເນາະ ສາມາດຮອງຮັບເນາະ ສຳລັບພວກ Windows ແລະ ສຳລັບພວກຄອມໃໝ່ເນາະ ທີ່ຕ້ອງການ Windows 10 ເນາະ 64 ບິດເນາະ, ໂນ້ດບຸກເນາະ ຫຼືຕັ້ງໂຕະ. ຂໍ້ດີຂອງມັນແມ່ນມັນສາມາດຊັບພອດໄດເວີງ່າຍເນາະ ໂດຍ ຍທີ່ບໍ່ມີການສູນເສຍໄດເວີຫຼາຍເນາະ ເພື່ອຄວາມສະດວກເນາະ ໃຫ້ກັບຜູ້ໃຊ້ເນາະ. ໃນທີ່ນີ້ເນາະ ວິນໂດຕົວນີ້ກໍສາມາດຮອງຮັບໂປຣແກຣມຍ່ອຍໆຫຼາຍຢ່າງໄດ້ເນາະ ເຊັ່ນ ໂປຣແກຣມເນາະ ຊຸບເປີແຣມເນາະ ກວດສອບກ່ຽວກັບຄວາມສາມາດຂອງແຣມເຮົາເນາະ ແລະ ຄຸນນະພາບເນາະ ວ່າຍັງໃຊ້ໄດ້ດີຫຼືບໍ່ເນາະ. ນອກຈາກນັ້ນຍັງມີໂປຣແກຣມແຣມບັສເນາະ ແລະ ແຣມລັສ ຕົວນີ້ແມ່ນໂປຣແກຣມກວດສອບເນາະ ການນຳໃຊ້ ແລ້ວກໍຈັດການເນາະ ກ່ຽວກັບແຣມເນາະ ໃນຄອມຂອງເຮົາເນາະ. ແລ້ວນອກຈາກນີ້ກໍຍັງມີໂປຣແກຣມເນາະ Disk Memory Optimize ເນາະ ໃນການຈັດການກ່ຽວກັບແຣມໄດ້ເລີຍເນາະ. ທຸກຄົນສາມາດຊອກມາລົງໄດ້ເນາະ. ນອກຈາກນີ້ເນາະ ນອກຈາກການຕິດຕັ້ງໂປຣແກຣມແລ້ວເນາະ ການຖອດຖອນໂປຣແກຣມມັນກໍສະດວກເນາະ. ສາມາດເຂົ້າຄອມພິວເຕີນີ້ເນາະ ແລ້ວມາເຂົ້າ Uninstall ເພື່ອຖອນໂປຣແກຣມຕ່າງໆໄດ້ເລີຍເນາະ ຫຼືແມ້ແຕ່ກົດເຊັກເນາະ ລະບົບ Turn off ເນາະ Windows Feature ເນາະ ເຊັ່ນ ມັນຈະມີ Frame Network ເນາະ 3.5 ເນາະ ແລ້ວກໍ 2 ແລະ 3 ເນາະ ທີ່ຮອງຮັບມາເນາະ ເຊິ່ງມັນຈະມີຢູ່ໃນແຜ່ນວິນໂດເນາະ. ຖ້າຜູ້ໃດລົງໄປແລ້ວບໍ່ໄດ້ເນາະ ແມ່ນໃຫ້ເຂົ້າມາຈຸດນີ້ແລ້ວຄລິກກົດໃສ່ໃຫ້ມັນເປັນສີດຳເນາະ. ນອກຈາກນັ້ນເຮົາທຳການປິດໂອເຄເນາະ ມັນກໍຈະເປີດໜ້າຕ່າງຂຶ້ນມາອັບເດດໂດຍອັດຕະໂນມັດເລີຍເນາະ. ຖ້າກໍລະນີທີ່ເຮົາເຊື່ອມຕໍ່ເນັດເວີກແບບນີ້ເນາະ ເຮົາກໍຈະອັບເດດໄດ້ເລີຍເນາະ ຫຼືຖ້າໃຜຮູ້ວິທີກໍໂຫຼດອອກມາຈາກແຜ່ນໄດ້ເນາະ. ໂອເຄເນາະ ການແນະນຳວິນໂດນີ້ກໍສິ້ນສຸດພຽງເທົ່ານີ້ເນາະ. ຫວັງວ່າທຸກຄົນຄົງຈະມັກເນາະ ເພື່ອຈະຊື້ໄປໃຊ້ກ່ຽວກັບຄອມຂອງຕົວເອງເນາະ. ຖ້າຜູ້ໃດສົນໃຈກໍຕິດຕໍ່ມາໄດ້ເນາະ ທາງຮ້ານເກມ BC ຫຼວງພະບາງເນາະ ຫຼືຈະເຂົ້າມາທັກທາງເຟສບຸກຂອງເຮົາກໍໄດ້ເນາະ. ເຊິ່ງທີ່ຕັ້ງຂອງເຮົາແມ່ນຢູ່ບ້ານນາວຽງຄຳເນາະ ເທິງພູບ່າວເນາະ. ໂອເຄ ຂອບໃຈທີ່ຮັບຊົມເນາະ.